ກາບທັກທາຍສະບາຍດີພີ່ນ້ອງເນາະ, ທັກທາຍສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະກະສະຫວັດດີພໍ່ແມ່ພີ່ນ້ອງຝັ່ງໄທກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ມື້ນີ້ບ່າວບົວຊິມາເບິ່ງໄຟເນາະ ທີ່ຊ່າງເພິ່ນດຶງເຂົ້າມາເນາະພີ່ນ້ອງເນາະ. ບ່າວບົວຊິມາສຳຫຼວດເບິ່ງວ່າເປັນຈັ່ງໃດພີ່ນ້ອງ, ຮຽບຮ້ອຍບໍ່ ຕາມທີ່ບ່າວບົວສັ່ງໄວ້ເນາະ. ພີ່ນ້ອງ ຫຼັງຈາກນັ້ນ ບ່າວບົວກໍຊິໄປຈ່າຍເງິນເພິ່ນພີ່ນ້ອງເນາະ. ພີ່ນ້ອງເນາະ ມື້ວານນີ້ບ່າວບົວກໍຕິດພາລະກິດຫຼາຍພີ່ນ້ອງເນາະ, ກໍເລີຍບໍ່ໄດ້ມາອັບເດດເນາະ. ຈັ່ງໃດກໍຂໍໂທດຂໍອະໄພນຳ FC ຫຼືວ່າຜູ້ໃຫຍ່ໃຈດີທີ່ດຶງໄຟເຂົ້າໃຫ້ນ້ອງເບີຍເນາະພີ່ນ້ອງເນາະ. ບ່າວບົວກໍມີພາລະກິດຫຼາຍໆຢ່າງພີ່ນ້ອງ ມື້ວານນີ້ເນາະ. ອີກຢ່າງບ່າວບົວກໍໃກ້ຊິມາຮອດຍາມກ່ຽວເຂົ້າແລ້ວເນາະພີ່ນ້ອງເນາະ. ເລີ່ມຊິບໍ່ຄ່ອຍມີເວລາແລ້ວພີ່ນ້ອງເອີຍ, ບັດນີ້ເງິນຄຳກໍຍັງບໍ່ທັນໄດ້ມີພີ່ນ້ອງເອີຍ, ໃກ້ຊິມາຮອດກ່ຽວເຂົ້າແລ້ວ ບ່າວບົວກໍໄດ້ພີ່ນ້ອງເອີຍ. ໄປພີ່ນ້ອງ ມື້ນີ້ບ່າວບົວຊິພາມາເບິ່ງເນາະ ທາງຊ່າງເພິ່ນດຶງຮຽບຮ້ອຍບໍ່ພີ່ນ້ອງເອີຍ. ໄປ ໄປພີ່ນ້ອງເນາະ. ວ້າວ ມື້ວານນີ້ບ່າວບົວບໍ່ຄ່ອຍມີເວລາເນາະພີ່ນ້ອງເນາະ, ໃກ້ຊິມາຮອດຍາມກ່ຽວເຂົ້າແລ້ວຊ່ວງນີ້ພີ່ນ້ອງເອີຍ. ໂອເຄເນາະ ເຮົາກໍໄດ້ເປີດປະຕູມາຮຽບຮ້ອຍເນາະພີ່ນ້ອງເນາະ. ກໍຄືເພິ່ນໃສ່ເນາະ ເພິ່ນໃສ່ທັງລຸ່ມແດ່ ທັງເທິງແດ່ພີ່ນ້ອງເນາະ ໂຕນີ້ເນາະ. ປັກອັນນ່າ ກະດານໄຟເນາະພີ່ນ້ອງເນາະ. ດຽວຊິລອງເປີດໄຟເບິ່ງ. ໂອ້ ຮຽບຮ້ອຍເນາະພີ່ນ້ອງ, ຮຽບຮ້ອຍເນາະພີ່ນ້ອງເນາະ. ໂຕນີ້ໂອເຄພີ່ນ້ອງເນາະ, ມີປັກໄຟນຳເນາະ. ນີ້ ເວລາຢາກໃຊ້ເຮົາຈັ່ງສຽບໄຟ ສະດວກສະບາຍພີ່ນ້ອງເອີຍ. ໂອ້ ງາມເນາະ ໂຕໃຫຍ່ເນາະພີ່ນ້ອງ. ອັນນີ້ໂຕເກົ່າຂອງນ້ອງເບີຍເນາະ, ໂຕນີ້ເປັນໄຟໂຕ ອັນນ່າ ກະດານໄຟໂຕເກົ່າຂອງນ້ອງເບີຍເພິ່ນທີ່ໃສ່ຕົງນັ້ນເນາະ ຫຼືວ່າຈັ່ງໃດພີ່ນ້ອງ. ເອົາ ພີ່ນ້ອງເນາະ ຮຽບຮ້ອຍ. ດຽວຊິພາມາເບິ່ງໃນຫ້ອງນ້ຳອີກ. ໂອ້ຍ ໃສ່ ເພິ່ນໃສ່ ໂອ້ ເຮົາວ່າໃຫ້ເພິ່ນໃສ່ແນວນີ້ ເພິ່ນໃສ່ແນວນີ້ເນາະ. ກໍໄດ້ຄືກັນ ສະວິດປິດເປີດ. ເຮົາໃຫ້ເພິ່ນໃສ່ໃນປະຕູແນວນີ້ ພີ່ນ້ອງ ອະໄລກັນ. ໂອ້ ພີ່ນ້ອງເອີຍ. ຮຽບຮ້ອຍເນາະ ເພິ່ນໃສ່ຮຽບຮ້ອຍ ປິດເປີດຮຽບຮ້ອຍພີ່ນ້ອງ. ຮຽບຮ້ອຍນະພີ່ນ້ອງເນາະ. ທີ່ຫຼາຍໆຄົນເນາະ ມີ FC ຖາມວ່າແຖບຕົວນັ້ນໄປໃສນີ້ເນາະ ແອມກັນອັນນັ້ນເນາະ ກັນແສງແດດສ່ອງເຂົ້າມາ. ເນາະ ພີ່ນ້ອງເອີຍ ເສັດ ອາເສັດ ອາເສັດ. ຕອນນັ້ນເພິ່ນໃສ່ໝ່ອງນີ້ເນາະພີ່ນ້ອງ. ກໍຊິປະມານນັ້ນເດີພໍ່ແມ່ພີ່ນ້ອງ ໃຫ້ບ່າວບົວມາອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງ. ດຽວຊິມາເບິ່ງໝໍ້ເພິ່ນເນາະພີ່ນ້ອງເນາະ. ໂອ້ ໝໍ້ເພິ່ນຍັງຢູ່ນີ້ເນາະພີ່ນ້ອງເນາະ. ດຽວບ່າວບົວຖ້າທາງບ່າວລານ້ອຍກ່ອນເນາະພີ່ນ້ອງເນາະ ໃຫ້ເພິ່ນຍົກຊ່ອຍອັນນັ້ນຕູ້ເນາະ ຕູ້ເຂົ້າໃນຫ້ອງເນາະ ເພາະວ່າຄົນດຽວຍົກບໍ່ໄດ້. ແລ້ວບ່າວບົວກໍຊິເອົາມ້ຽນເບິດພວກຕົວນີ້ເນາະ. ນີ້ ມັນຄືປິກເປັນໂຫຼເທົ່ານັ້ນພີ່ນ້ອງ. ອັນນີ້ກໍໝໍ້ຫຸງເຂົ້າ. ຕົວນີ້ບໍ່ພີ່ນ້ອງ ວ່າໝໍ້ໜຶ່ງພີ່ນ້ອງ. ຈັ່ງໃດ ແນວນີ້ບໍ່ພີ່ນ້ອງ ແນວນີ້ບໍ່ ຖືກຢູ່ເດ້ນີ້ ນີ້ ຖືກຢູ່ ຖືກຢູ່ບໍ່ ຈັກແມ່ນຫຍັງຕໍ່ແມ່ນຫຍັງ ຂອງນ້ອງໃບ ນີ້ໆໆ ດຽວຊິເກັບຖິ້ມພວກຂະຫຍະພວກນີ້. ໂອເຄເນາະພີ່ນ້ອງເນາະ ດຽວຊິເກັບຖິ້ມເນາະ ບໍ່ຮູ້ເປັນຫຍັງ. ໂຕແມ່ເພິ່ນກ່ຽວໝາກຫັ້ນ ເພິ່ນຍັງຖິ້ມໄວ້ໃນນີ້ ໂອ້ໂຫ ນີ້ ແມ່ເພິ່ນກ່ຽວໝາກ ເພິ່ນກໍຖິ້ມໄວ້ໃນນີ້ພີ່ນ້ອງເອີຍ ອັນຕະລາຍຂະໜາດ. ຢ່າເສັ້ນເນາະ. ນີ້ຖືກຢູ່ພີ່ນ້ອງ ຖືກຢູ່ ຂອງມັນເອງ ແຕ່ວ່າບໍ່ແນ່ໃຈວ່າປັກສຽບຢູ່ໃສ ຄືວ່າມື້ນັ້ນເຮົາເກັບໄວ້ຢູ່ນີ້. ບໍ່ເຫັນຊ້ຳ ນ້ອງຢູ່ໃນບໍ່ ນ້ອງຢູ່ພຸ້ນເນາະ. ຂອງມັນເອງ ໝໍ້ໜຶ່ງ ນີ້ ດຽວບ່າວບົວຊິເອົາໄວ້ຢູ່ນີ້ກ່ອນ ຖ້າທາງບ່າວລານ້ອຍຍົກຕູ້ເຂົ້າໃນຫ້ອງກ່ອນເນາະພີ່ນ້ອງ. ເສດ ເສດຂະຫຍະ. ມາແລ້ວກໍຄ່ອຍຈູດຖິ້ມ. ໂອເຄ ໄປພີ່ນ້ອງ ວ່າຊິຂຶ້ນໄປເບິ່ງເທິງໆເນາະ. ເອົາ ໂອເຄເນາະພີ່ນ້ອງ ໃນສະວິດແບບຈັ່ງໃດ ເປີດຕົວນີ້ກໍມີໄຟບໍ່? ອ້າວ ນີ້ເນາະພີ່ນ້ອງ ສ່ວນງັບໂຕນີ້ ບໍ່ມີໄຟເຂົ້າມາເນາະ ບາດນີ້ ເອົາ ຮຽບຮ້ອຍ. ອັນນີ້ທາງໃນເນາະພີ່ນ້ອງເນາະ ອັນນີ້ທາງນອກນະ ຮຽບຮ້ອຍເນາະພີ່ນ້ອງເນາະ. ຊິປະມານນັ້ນກະສຳເລັດເນາະພີ່ນ້ອງ ທາງຊ່າງເພິ່ນໃສ່ກະຮຽບຮ້ອຍພີ່ນ້ອງເອີຍ. ວິວບັນຍາກາດ ປາດ ແໜ້ນອີ່ຫຼີ ມັນບໍ່ຢາກເຂົ້າ. ນີ້ສາຍໄຟສາຍດຳເນາະ ທີ່ເພິ່ນດຶງເຂົ້າມາພີ່ນ້ອງ. ໄປພີ່ນ້ອງ. ກະຊິປະມານນີ້ເນາະ ພໍ່ແມ່ພີ່ນ້ອງເນາະ ບ່າວບົວກະມາອັບເດດໃນການດຶງໄຟເນາະ ກະສົມບູນແບບເນາະ ເພິ່ນເຮັດໃຫ້ຮຽບຮ້ອຍພີ່ນ້ອງເນາະ ເປີດໃຊ້ງານໄດ້ສະດວກສະບາຍບັດນີ້ພີ່ນ້ອງ. ຍັງຕູ້ໂຕນີ້ເນາະ ຍັງຊິຖ້າບ່າວລາວເນາະ ຍົກເຂົ້າມາພີ່ນ້ອງເອີຍ ພໍດີມັນໜັກໂພດ ຍົກບໍ່ໄດ້. ໂອເຄ ດຽວຊິລອງເປີດທາງນອກມາເບິ່ງເນາະ ເຫັນບໍ່ພີ່ນ້ອງ ບ່າວບົວໃຫ້ຊ່າງເພິ່ນໃສ່ຢູ່ພຸ້ນເນາະ ເພາະວ່າໃສ່ຢູ່ພຸ້ນມັນກະຊິແຈ້ງເບິດ ເຂົ້າມາທາງນີ້ເນາະ. ໂຕນີ້ບໍ່ແນ່ໃຈວ່າຢູ່ໃສເນາະ ໂຕນີ້ ໂຕຢູ່ນອກ ໜຶ່ງ ສອງ ສາມ ສີ່ ວ່າແປກເນາະ ບໍ່ແນ່ໃຈພີ່ນ້ອງເອີຍ ວ່າຢູ່ໃສເນາະ. ໂອເຄພີ່ນ້ອງເນາະ ມາພໍ້ຮອຍຂົມເນາະພີ່ນ້ອງເອີຍ ບໍ່ແມ່ນບໍ່ ຢູ່ເຮືອນນ້ອງເບີຍເນາະພີ່ນ້ອງ ບ່າວບົວຊິເກັບໄວ້ຢູ່ໃສເນາະ ຢູ່ນີ້ເນາະ ໃຫ້ເພິ່ນຢູ່ແຖວໆນີ້ແຫຼະ. ເຫັນບໍ່ພີ່ນ້ອງ ມີຮອດຮອຍເດ້ ເຮືອນນ້ອງເບີຍເນາະ ເລກຮອຍພີ່ນ້ອງເອີຍ ມື້ນີ້ ນີ້ ຕົ້ນບັກມ່ວງເພິ່ນ. ເຄ ພີ່ນ້ອງເນາະ ກໍຊິປະມານນີ້ເນາະ ພີ່ນ້ອງ. ຟືນເພິ່ນກໍເອົາໄວ້ຢູ່ນີ້ເນາະ ເພິ່ນກໍເອົາໄວ້ຢ່າງດີເບິ່ງພີ່ນ້ອງ. ຟືນນີ້ກໍຖ້າເຈົ້າຂອງແລ້ວເດ້ບັດນີ້. ເອົາ ກໍງຽບເຫງົາເນາະພີ່ນ້ອງເນາະ ນ້ອງເບີຍເພິ່ນບໍ່ຢູ່ພີ່ນ້ອງ. ບັນຍາກາດກໍດີດີເຮືອນເພິ່ນເນາະ. ໂອເຄເນາະພີ່ນ້ອງ ມື້ນີ້ທາງບ່າວບົວກໍຊິໄດ້ຈ່າຍໃຫ້ຊ່າງເພິ່ນເນາະ ກໍຄືເທົ່າໃດເກາະ ທັງເບິດ? ລ້ານສາມ ລ້ານສາມເນາະພີ່ນ້ອງເນາະ. ບ່າວບົວກໍວ່າຊິມາຈ່າຍໃຫ້ມື້ວານນີ້ ແຕ່ວ່າບ່າວບົວກໍຕິດພາລະກິດຫຼາຍໆຢ່າງພີ່ນ້ອງ ກໍເລີຍຊິມາຈ່າຍໃຫ້ມື້ນີ້ພີ່ນ້ອງເອີຍ. ໄປສຳຫຼວດແລ້ວພີ່ນ້ອງ ກໍຄືຮຽບຮ້ອຍເພິ່ນເຮັດເນາະ. ມື້ນີ້ບ່າວບົວມີແຕ່ຊິຈ່າຍໃຫ້ເພິ່ນຮຽບຮ້ອຍພີ່ນ້ອງ. ເອົາ ນັບລອງເບິ່ງດູ ຄືເນາະ ດອກຟອກດອກໄຟນະ ແຕ່ວ່າ ໂດຍ ໄດ້ໄຕ່ເດ້ ໄຕ່ຮຽບຮ້ອຍແລ້ວ ເຮົາໄຕ່ ຮຸ່ງເບິດແລ້ວ ຮຸ່ງເບິດແລ້ວ ໂດຍ ເອົາ 1,300,000 ເນາະພີ່ນ້ອງ. ບ່າວບົວກໍໄດ້ຕໍ່ລາຄານຳເພິ່ນ ຂໍນຳ 1,300,000 ເພິ່ນດຶງໄຟໃຫ້. ຫົກ ເຈັດ ແປດ ເກົ້າ 10 11 12 13 ໂອເຄ ເອົາ ຂອບໃຈ ຂອບໃຈ ຮຽບຮ້ອຍເນາະ ລ້ານຫ້າ ແຕ່ວ່າເພິ່ນຕໍ່ເຮົາກໍ ເນາະ ລ້ານສາມ ແມ່ນ ເອົາ ພີ່ນ້ອງເນາະ ໄດ້ຮັບແລ້ວ ແຕ່ວ່າຄົບຮຽບຮ້ອຍແລ້ວ ໂອເຄ ຮຽບຮ້ອຍພີ່ນ້ອງເອີຍ. ກະໂອເຄເນາະພີ່ນ້ອງເນາະ ກະຄືບ່າວບົວກະໄດ້ສຳຫຼວດໃນການດຶງໄຟກະຮຽບຮ້ອຍແລ້ວເນາະພີ່ນ້ອງເນາະ. ເອົາ ພີ່ນ້ອງກະສາມາດຕິຊົມໄດ້ວ່າເປັນຈັ່ງໃດພີ່ນ້ອງເນາະ. ບ່າວບົວກະຕາມທີ່ບ່າວບົວສັ່ງກະຖືກຕ້ອງຕາມທີ່ບ່າວບົວສັ່ງໃຫ້ທາງຊ່າງເພິ່ນໃສ່ເນາະພີ່ນ້ອງເອີຍ. ກະໂອເຄເນາະພີ່ນ້ອງເນາະ. ບ່າວບົວກະຊິໄດ້ປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເນາະ. ກ່ອນອື່ນກະຢ່າລືມຝາກກົດໄລ ກົດຕິດຕາມໃຫ້ບ່າວບົວແດ່ເດີພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ບ່າວບົວເຮັດຄລິບຕໍ່ໆໄປພີ່ນ້ອງເນາະ. ເອົາ ສຳລັບຄລິບນີ້ບ່າວບົວກະຊິຂໍກ່າວຄຳວ່າ ສະບາຍດີພີ່ນ້ອງເນາະ.